ສະບາຍດີ, ມື້ນີ້ຂ້ອຍຈະມາເວົ້າກ່ຽວກັບເພຈຄິວຄິວ. ເພຈຄິວຄິວແມ່ນຫຍັງ? ມື້ນີ້ຂ້ອຍຊິມາເວົ້າໃຫ້ມັນລະອຽດໄປເລີຍ, ໃຫ້ມັນຊັດເຈນໄປເລີຍ. ສຳລັບເພຈໂຕນີ້ເນາະ, ຊື່ວ່າເພຈຄິວຄິວ, ເພຈອັດສະລິຍະ, ເພຈທີ່ເຮັດໃຫ້ຄົນຕິດໂທລະສັບມີລາຍໄດ້. ເພຈຄິວຄິວແມ່ນຫຍັງ? ເພຈຄິວຄິວແມ່ນໂຊຊຽວເນັດເວີກທີ່ຄຸນວັດຊະລະພົງ ພັກສູງເນີນ ເພິ່ນຄິດຂຶ້ນມາເນາະ ຫຼືວ່າຄຸນໂອມ ເປັນຄົນສັນຊາດໄທ, ເພິ່ນເປັນຄົນຄິດຄົ້ນເພຈໂຕນີ້ມາ ເພື່ອໃຫ້ທຸກໆຄົນທີ່ຫຼິ້ນໂທລະສັບໄດ້ມີລາຍໄດ້ກັນ. ກະເພຈຄິວຄິວກະບໍ່ຕ່າງຫຍັງກັບເຟສບຸກ, ລາຍ, ອິນສະຕາແກຣມ, ທະວິດເຕີ ແລ້ວກະວັອດແອັບ ທີ່ເຮົາຫຼິ້ນປົກກະຕິນີ້ແຫຼະ. ແຕ່ເຮົາຫຼິ້ນປົກກະຕິນີ້ນະເນາະ, ເຮົາຫຼິ້ນແຕ່ເຮົາບໍ່ເຄີຍໄດ້ເງິນກັບຄືນມາເລີຍ, ມີແຕ່ເສຍເງິນຢ່າງດຽວ. ແຕ່ເພຈຄິວຄິວນີ້ສາມາດເຮັດໃຫ້ເຮົາໄປສະແດງຄວາມຄິດ, ສະແດງອາລົມ, ເຮັດກິດຈະກຳຕ່າງໆ, ໄປທ່ຽວຕ່າງປະເທດ, ກິນອາຫານຮ້ານແຊບໆ, ເຮົາຖ່າຍວິດີໂອ, ເຮົາເອົາລົງເຟສບຸກ, ເອົາລົງອິນສະຕາແກຣມ, ເອົາລົງໂຊຊຽວຕ່າງໆ, ແຕ່ໄດ້ເງິນ. ແຕ່ໄດ້ເງິນເນາະ. ພໍດີວັນກີ້ນີ້ເພິ່ນມາຂາຍໝາກຖົ່ວດິນ. ເຮົາໄດ້ເງິນ, ໄດ້ເງິນຈາກບ່ອນໃດ? ຄືກະໄດ້ເງິນຈາກຍອດວິວ, ໄດ້ເງິນຈາກຄອມເມັນ, ຈາກການຄອມເມັນເນາະ. ຄືປົກກະຕິເຮົາເອົາລົງເຟສ ກະຄືເອົາລົງເຟສເລີຍ ໂດຍຕົງເລີຍ. ແຕ່ວ່າຄັນຖ້າເຮົາຈະປ່ຽນການໂພສ, ການແຊ, ການຫຍັງໃຫ້ເປັນເງິນ ກະຄືເຮົາຕ້ອງໄດ້ສະໝັກພື້ນທີ່, ສະໝັກຊື້ພື້ນທີ່ເພຈຄິວຄິວ ແລ້ວເອົາກິດຈະກຳຂອງເຮົາແຕ່ລະມື້ນີ້ນະ ໄປລົງຜ່ານເພຈຄິວຄິວ. ເພຈຄິວຄິວກະຄືໂຕນີ້ນີ້ເນາະ, ເພຈຄິວຄິວ. ເພຈຄິວຄິວ ພຽງແຕ່ເຮົາເອົາກິດຈະກຳຂອງເຮົານີ້ນະ ໄປໂພສ, ໄປແຊຜ່ານເພຈຄິວຄິວໂຕນີ້ນີ້ ເວລາໝູ່ ຫຼືວ່າຄົນທີ່ຫຼິ້ນໂຊຊຽວເນັດເວີກ, ຄົນທີ່ຕິດໂລກອອນລາຍທັງຫຼາຍເນາະ ເຂົ້າໄປເບິ່ງນັ້ນເຮົາ, ເຂົ້າໄປເບິ່ງວິດີໂອເຮົາ ຫຼືວ່າກິດຈະກຳຂອງເຮົາ ຈະກາຍເປັນຍອດວິວ, ກາຍເປັນຍອດວິວ, ຍອດວິວທີ່ເຮົາເຮັດໄດ້ຕ່າງໆ ຫຼາຍໆ ຈະແຕກມາເປັນຄິວ, ຄິວໜຶ່ງເທົ່າກັບ 50 ບາດ. ຄືແຕ່ລະມື້ທີ່ເຮົາເຮັດນີ້ເນາະ, ເຮົາຫຼິ້ນກັນທຸກໆມື້ນີ້ ກະຄືຜູ້ທີ່ໄດ້ເງິນກະຄືຜູ້ສ້າງໂປຣແກຣມເຟສບຸກ, ຜູ້ສ້າງໂປຣແກຣມຢູທູບ, ຜູ້ສ້າງວັອດແອັບເນາະ, ຜູ້ສ້າງລາຍ ເປັນຜູ້ໄດ້ຢ່າງດຽວ. ແຕ່ຄຸນໂອມ, ຄຸນວັດຊະລະພົງ ເພິ່ນຄິດຄົ້ນເພຈນີ້ມາ ເພື່ອຢາກໃຫ້ຜູ້ເຮົາຫຼິ້ນນີ້ນະ ມີລາຍໄດ້ນຳກັນ. ສະໝັກເພຈຄິວຄິວ ຊື້ພື້ນທີ່ເພຈຄິວຄິວ ພຽງແຕ່ 1,500 ບາດຖ້ວນ ເທື່ອດຽວ, ຄັ້ງດຽວ, ຕະຫຼອດຊີວິດ. ແລ້ວກະມາຮຽນຮູ້ລະບົບກັນ, ຮຽນຮູ້ລະບົບ ສອບຖາມ ຮຽນຮູ້ຂໍ້ມູນໃຫ້ມັນລະອຽດ ແລ້ວເຮົາກະລົງ ໂພດຫຼິ້ນ ສະແດງອາລົມ ສະແດງຄວາມຄິດ ແຕ່ເຮົາມີລາຍໄດ້. ມີໃຜຢາກເຮັດແດ່? ມີໃຜຢາກໄດ້ລາຍໄດ້ຈາກຈຸດນີ້ແດ່? ເພາະວ່າດຽວນີ້ສັງຄົມເຮົາປັດຈຸບັນນີ້ກຳລັງຕິດໂຊຊຽວເນັດເວີກກັນໝົດ. ຕິດໂລກອອນລາຍກັນໝົດ ແມ້ແຕ່ຂາຍເຄື່ອງ ແມ້ແຕ່ຂາຍສິ່ງຕ່າງໆ ກະເອົາລົງໂລກອອນລາຍກັນໝົດ. ແລ້ວເຮົາຈະໃຫ້ໂອກາດນີ້ຫຼຸດມືເຮົາໄປໄດ້ບໍ່? ຂ້ອຍເປັນຜູ້ໜຶ່ງທີ່ຂ້ອຍເຮັດແລ້ວ ຂ້ອຍກະເລີຍຢາກບອກຕໍ່ທຸກໆຄົນວ່າ ມາຫຼິ້ນເພຈຄິວຄິວກັນບໍ່? ເຮົາຈະໄດ້ຄຸ້ມ ເຮົາຈະມີໄດ້ຂາຍສິນຄ້າຂອງເຮົາທີ່ເຮົາຫຍິບມາຂາຍ ແລ້ວກະໄດ້ຍອດວິວ ແລ້ວກະແລກມາເປັນເງິນ ຈະຄຸ້ມກວ່າທີ່ເຮົາໂພສປົກກະຕິ ຫຼິ້ນປົກກະຕິ ໂພສແບບເພີນໆ ໂພສແບບວ່າໄປເລື້ອຍໆ ທັງໆທີ່ເຮົາເປັນຄົນຂຽນຫົວຂໍ້ ທັງໆທີ່ເຮົາເປັນຄົນຂຽນ ທັງໆທີ່ເຮົາເປັນຄົນສະແດງອາລົມລົງ ແຕ່ວ່າຜູ້ທີ່ໄດ້ເງິນນັ້ນຄືຜູ້ທີ່ເຫັນສ້າງໂປຣແກຣມຕ່າງໆມາເອງ. ສະນັ້ນ ຢາກໃຫ້ທຸກຄົນມີໂອກາດ ຢາກໃຫ້ທຸກຄົນໄດ້ລາຍໄດ້ຈາກຈຸດນີ້. ມາສຶກສາຂໍ້ມູນນຳກັນເດີ້ ໝົດທຸກຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ສາມາດສະໝັກໃຊ້ງານໄດ້ທຸກຊົນຊັ້ນວັນນະ ບໍ່ຈຳກັດການສຶກສາ ວຸດການສຶກສາ ບໍ່ຈຳກັດເພດໄວ ເດັກນ້ອຍກະຫຼິ້ນໄດ້ ຜູ້ເຖົ້າກະຫຼິ້ນໄດ້ ຂໍແຕ່ພຽງມີໂທລະສັບໜຶ່ງເຄື່ອງ ອິນເຕີເນັດ ມີອິນເຕີເນັດ ແລ້ວກະສະໝັກຊື້ພື້ນທີ່ມາ 1,500 ບາດ ຄັ້ງດຽວຕະຫຼອດຊີວິດ ແຕ່ເຮົາມີລາຍໄດ້ແບບບໍ່ຈຳກັດ. ທ່ານຢາກເຮັດບໍ່? ເລີ່ມເລີຍ ທ່ານເຮັດກ່ອນ ມີໂອກາດກ່ອນ. ຄືຂ້າພະເຈົ້າເປັນຊ່າງເສີມສວຍ ຂາຍເຄື່ອງສຳອາງທຸກຊະນິດ ແຕ່ເຮົາເຮັດໂຕນີ້ໄປນຳ ເຮົາກໍມີໂອກາດມີລາຍໄດ້ຫຼາຍຊ່ອງທາງ. ຄລິບຕໍ່ໄປຈະສອນວິທີສ້າງລາຍໄດ້ ແລ້ວກະບໍລິສັດ ແລະ ກົດໝາຍ ເພາະວ່າເຮັດເພຈຄິວຄິວ ບໍ່ແມ່ນເຮັດເພຈທີ່ຜິດກົດໝາຍ ຖືກກົດໝາຍທຸກຢ່າງ ບໍ່ໄດ້ຜິດກົດໝາຍ. ເພາະສະນັ້ນ ຄລິບຕໍ່ໄປຈະເຮັດຄລິບກ່ຽວກັບຄວາມເຊື່ອຖືລະຫວ່າງ ຄວາມໜ້າເຊື່ອຖືລະຫວ່າງບໍລິສັດ ແລະ ກົດໝາຍ. ຖ້າເບິ່ງຄລິບຕໍ່ໄປກັນເດີ້. ມື້ນີ້ເອົາໄວ້ເທົ່ານີ້ກ່ອນເນາະ, ແຕ່ວ່າຄັນຖ້າຜູ້ໃດຢາກສະໝັກມາກະສະໝັກກັນມາໄດ້ເລີຍ ທີ່ເບີ ໄອດີ 550 ແລ້ວກະ 59163 ຊື່ລັດສະໝີໃຈດີເດີ້. ເຊີນກັນໝົດທຸກຄົນ ບໍ່ຈຳກັດວ່າເຈົ້າຈະມາແຕ່ບ່ອນໃດ ຂໍພຽງແຕ່ເຈົ້າມີໃຈຢາກເຮັດ ແລ້ວກະຢາກສຶກສາຂໍ້ມູນແທ້ໆ. ຖ້າເຈົ້າເປັນຜູ້ມຸ່ງຫວັງ ເຈົ້າຈະເປັນຜູ້ຊະນະ ເຈົ້າຈະເປັນຜູ້ສຳເລັດ. ເອົາສ່ຳນີ້ກ່ອນເນາະ. ຂອບໃຈຫຼາຍໆ.